ພື່ອສືບຕໍ່ອອກຄຳຄິດຄຳເຫັນ. ມື້ເຊົ້ານີ້ ມື້ກີ້ນີ້ເວລາສັ້ນເນາະ, ຂ້າພະເຈົ້າຈະຂໍປະກອບອີກ ໂດຍສະເພາະຕິດພັນກັບມາດຕາທີ 14 ນີ້ ພື້ນຖານການຄິດໄລ່ທຸລະກິດທີ່ບໍ່ຖືບັນຊີນີ້. ທ່ານປະທານ ມັນເປັນແນວນີ້ເນາະ, ການເສຍອາກອນ ເຮົາຕ້ອງໄດ້ເບິ່ງສອງບັນຫາ ໃນບັນຫາທີ່ຕິດພັນ ທີ່ມັນເປັນປາກົດການຫຍໍ້ທໍ້. ວ່າຜູ້ຮັບ ແລະ ຜູ້ເສຍ ວ່າຜູ້ເກັບ ແລະ ຜູ້ຈ່າຍ ຍັງສົງໄສກັນ. ອັນທີໜຶ່ງ ສົງໄສບ່ອນໃດ? ຜູ້ຊິໄປຮັບນີ້ກໍ ຊິໄປເກັບນີ້ກໍ ບໍ່ຢາກເຊື່ອຜູ້ເຮັດທຸລະກິດນະ. ບັດນີ້ຜູ້ເຮັດທຸລະກິດນີ້ ບັດໄປຖາມເຂົາຈຳນວນໜຶ່ງກໍ ເຂົາເຈົ້າເວົ້າແນວນີ້ໄດ້ວ່າ ໂອ້ ຄັນເກັບໄປສ້າງໄປສາແທ້ນີ້ ຕາມລະບຽບແທ້ນີ້ ເສຍໂລດທຸກຄົນ. ຂ້າພະເຈົ້າກໍຢູ່ສອງສາມສະມາຄົມ ປະຊຸມກັນເລື້ອຍໆ ກໍວ່າແນວນີ້ແຫຼະປະທານ. ດຽວນີ້ກໍບໍ່ຢາກເຮັດດອກ ທຸລະກິດທີ່ມັນລັກລອບພາສີ ລັກລອບອາກອນ ເຂົາເຈົ້າ ມັນຢາກໝົດສະໄໝໄປແລ້ວເດ້. ຢາກເຮັດຖືກຫັ້ນແຫຼະ. ບາດນີ້ນີ້ຊ່ອງວ່າງ ບັນດາທ່ານປະທານ ຫຼາຍທ່ານໄດ້ຍົກຂຶ້ນວ່າ ມັນບໍ່ຍາກດອກ 7 ເປີເຊັນ 8 ເປີເຊັນ. ຂ້າພະເຈົ້າຄິດວ່າ ຊິເຮັດແນວໃດເພື່ອດຶງໃຫ້ທຸລະກິດນີ້ເຂົ້າຢູ່ໃນລະບົບ? ຄັນທຸລະກິດບໍ່ໄດ້ເສຍອາກອນຢູ່ໃນລະບົບ ມັນມີເກີດຊ່ອງວ່າງສອງບັນຫາເກີດຂຶ້ນໂລດ. ຜູ້ເກັບມັນເກັບເທົ່າໃດ? ເອົາເຂົ້າລັດເທົ່າໃດ? ມີນອກມີໃນບໍ່? ອັນນີ້ຍັງເປັນບັນຫາທົ່ວສັງຄົມ ຕົວນີ້ຍັງຕັ້ງຂຶ້ນ. ຂ້າພະເຈົ້າຄິດວ່າ ອັນນີ້ເສຍຜົນປະໂຫຍດຫຼາຍ. ຖ້າເຮົາຫັນເຂົ້າໃສ່ລະບົບໄດ້ນີ້ ເຮັດແນວໃດກໍຕ້ອງບັງຄັບ ບັງຄັບທັງສອງຊົນ. ເຈົ້າໜ້າທີ່ບາງເທື່ອໄປວ່າ ໂອ້ ເຂົາເຈົ້າບໍ່ໃສ່ ເຮັດແນວໃດກໍບໍ່ຖືບັນຊີ. ບາງເທື່ອກໍບໍ່ແມ່ນ ປະທານ ເພາະເປັນໂອກາດໃຫ້ເຈົ້າໜ້າທີ່ລົງໄປເກັບ. ຄັນຖືບັນຊີນີ້ບໍ່ໄດ້ຫຍັງແຫຼະ ບໍ່ໄດ້ຫຍັງຈັກກີບແຫຼະ. ຄັນບໍ່ຖືບັນຊີນີ້ເວົ້າເອົາ ຜູ້ນ້ອຍຜູ້ຫຼາຍ ເຂົາລະນິ່ງກັນເດ້ ປະຊາຊົນຜູ້ປະກອບການນີ້. ອ້າວ ທຸລະກິດໃຫຍ່ໆຂອງຕ່າງຊາດນັ້ນ ກໍເສຍໜ້ອຍແທ້ ຂອງຂ້ອຍນີ້ຂາຍຕຳບັກຫຸ່ງຮ້ານເຝີນີ້ ມາເກັບທຸກເດືອນ ທຸກເດືອນ ບໍ່ເກັບແລ້ວກໍເຮັດບັດຊອກບັດເຊີນ ຕົວຢ່າງວ່ານະ. ນີ້ ມັນລະມີປາກົດການນີ້ ຕົວຈິງເດ້ ຂ້າພະເຈົ້າຢາກວ່າຕົວຈິງ ຂ້າພະເຈົ້າກໍຢູ່ໃນຖານະຜູ້ປະກອບການນັ້ນແຫຼະເນາະ. ຄັນວ່າຢາກໃຫ້ແນວໃດກໍຢາກໃຫ້ຍົກຈາກກົນໄກຕົວນີ້ ຂ້າພະເຈົ້າຈຶ່ງວ່າ ຖ້າບໍ່ເສຍນີ້ ບໍ່ຖືບັນຊີຫັ້ນ ເກັບ 15 ເປີເຊັນໂລດ 20 ເປີເຊັນໂລດ ເພື່ອບັງຄັບໃຫ້ເຈົ້າ ຖ້າຫາກບັນຊີ ຫົວໜ່ວຍທຸລະກິດດັ່ງກ່າວເຂົ້າມາຢູ່ໃນຫັ້ນໝົດ ດ້ວຍຄວາມສະໝັກໂຕ ດ້ວຍລະບຽບກົດໝາຍ ໝາຍຄວາມວ່າຊ່ອງວ່າງການຮົ່ວໄຫຼນີ້ ຖືວ່າອຸດຕັນໄປໂລດ. ຖ້າເຮົາປ່ອຍໃຫ້ລະບົບນີ້ຍັງເຕີບໂຕ ລະບົບບໍ່ຖືບັນຊີນະ ຊ່ອງວ່າງການຮົ່ວໄຫຼທັງສອງຊົນນີ້ຍັງມີຢູ່ ທ່ານປະທານ ມີຢູ່. ແລະທັງຂັ້ນເທິງ ລັດຖະມົນຕີກະຊວງການເງິນກໍຄຸມບໍ່ໄດ້ດອກວ່າ ອ້າຍນ້ອງເຮົາໄປຂັ້ນເມືອງຂັ້ນແຂວງເດ້ ເຮົາມາເບິ່ງນີ້ເນາະ ມີຫຼາຍເຈົ້າໜ້າທີ່ເດ້ ມັນຊິເຂົ້າລະບົບກາງໄດ້ແນວໃດ? ຂ້າພະເຈົ້າເລີຍເຫັນນະ. ບາດນີ້ມາດຕາ 32 ນີ້ ຕໍ່ກັບນະໂຍບາຍຕໍ່ຄົນຕ່າງປະເທດມາເຮັດວຽກຢູ່ລາວ ທີ່ຮັບເງິນເດືອນຢູ່ຕ່າງປະເທດ ຂ້າພະເຈົ້າກໍມາສົງໄສວ່າແນວນີ້ເນາະ ຢາກໃຫ້ ເຮົາກໍຢາກໄດ້ຢູ່ ຊ່ຽວຊານຕ່າງປະເທດບໍ ແຮງງານຕ່າງປະເທດນີ້ ຄັນຊ່ຽວຊານກໍລະບຸຊ່ຽວຊານ ຄັນແຮງງານ ພະນັກງານກໍລະບຸແຮງງານ. ຂ້າພະເຈົ້າຢາກໃຫ້ກຳນົດຢູ່ໃນ 3 ເດືອນຊະ ບໍ່ຮອດ 6 ເດືອນຊະ ເພາະເປັນຊ່ອງວ່າງ 6 ເດືອນ ກາຍ 6 ເດືອນຈັ່ງເກັບ. ໂອ້ ເຂົາເຈົ້າເຮັດສອງຖ້ຽວແລ້ວ ປີໜຶ່ງເຂົາກຳນົດໃຫ້ພະນັກງານເຂົ້າມາຜູ້ລະ 4-5 ເດືອນ ເທື່ອໃໝ່ຈັ່ງໄປອີກ ປີໜ້າຈັ່ງໄປອີກ ເອົາຜູ້ອື່ນມາ ຄັນຊັ້ນມາເທື່ອລະ 5 ເດືອນ 5 ເດືອນ ມັນເກີດຊ່ອງວ່າງ. ດຽວນີ້ການກຳນົດແຮງງານຕ່າງປະເທດກັບແຮງງານຄົນລາວນີ້ມີຄວາມແຕກຕ່າງກັນຫຼາຍ. ປາກົດການຫຍໍ້ທໍ້ຕໍ່ບັນຫານີ້ກໍຫຼາຍເດ້. ຕ່າງປະເທດຈັກວ່າໄດ້ຊ່ຽວຊານບໍ່ຊ່ຽວຊານ ເງິນເດືອນສູງໆ. ຄົນລາວຮຽນຈົບປະລິນຍາເອກ ປະລິນຍາໂທ ມີປະສົບການ ເງິນເດືອນຕ່ຳໆ. ນີ້ ບັນດາທ່ານລອງເບິ່ງດູ ຕົວນີ້ເນາະ ເບິ່ງປາກົດການມັນເປັນອັນນີ້. ບາງເທື່ອຄົນເຮົາມັນເກັ່ງກວ່າຄົນເຂົາກໍມີ. ບັດລະເຮົາໄປເຫີວ່າຕ່າງປະເທດ ໃຫ້ໄປໂລດ ໃບປະກາດແທ້ປະກາດປອມ ຕ່າງປະເທດລະໃຫ້ເງິນເດືອນພຸ້ນ ຄົນລະ 2000 3000 ຄົນລາວລະຄົນລະ 150 200 ຊີ້ນະ. ມັນລະເກີດປາກົດການຫຍໍ້ທໍ້ ຢາກໃຫ້ເບິ່ງຄືນຕົວນີ້. ອັນສຸດທ້າຍນີ້ ຂ້າພະເຈົ້າຢາກສະເໜີຕໍ່ວ່າ ຢູ່ພາກທີ່ສຸດທ້າຍນີ້ເນາະ ນະໂຍບາຍຕໍ່ຜູ້ມີຜົນງານ ແລະ ລະເມີດເນາະ ມາດຕະການຕໍ່ຜູ້ລະເມີດນີ້ ຢາກໃຫ້ໃສ່ລະອຽດໂລດວ່າ ຖ້າເຈົ້າໜ້າທີ່ລະເມີດນີ້ມີໂທດແນວໃດ? ຖ້າຜູ້ເສຍລະເມີດນີ້ມີໂທດແນວໃດ? ຢາກໃຫ້ລະອຽດ ໂຕນີ້ກໍເປັນອັນໜຶ່ງທີ່ສັງຄົມຢາກລໍຖ້າເບິ່ງວ່າ ຄັນພວກເຮົາໃສ່ລະອຽດອັນນີ້ ອາດຈະເປັນເຄື່ອງມືແນວໜຶ່ງໃນການຄຸ້ມຄອງທັງສອງພາກສ່ວນເລີຍ. ຂ້າພະເຈົ້າຄິດວ່າ ເພາະຜູ້ຮັບ ແລະ ຜູ້ຈ່າຍນີ້ ເຮົາຕ້ອງເວົ້າຈະແຈ້ງໂລດ ມີໂທດແນວໃດ. ດຽວນີ້ຂ້າພະເຈົ້າມາເບິ່ງນີ້ ຢາກຕົກໃສ່ແຕ່ຜູ້ຈ່າຍຢູ່. ເຈົ້າໜ້າທີ່ນີ້ຍັງເສີຍຢູ່ ຕົວຢ່າງວ່າເນາະ.